ນີ້ ເອົາ ມາເບິ່ງສະພາບຕະຫຼາດມື້ນີ້ພີ່ນ້ອງເອີຍ. ເອົາຫຍັງນີ້ ປາແດກບໍ່? ຊີມບໍ່? ຮະ? ຊີມເດີ ຊີມເດີ. ອຸ້ຍ ໃຫ້ຊີມຟຣີເດ້. ໂອ້ ນອນ ອັນພະນັກງານມັນລົງເຮັດວຽກໃຫ້. ກ່ອນອື່ນກະສຳບາຍດີພໍ່ແມ່ພີ່ນ້ອງບ້ານເຮົາເນາະ ແລ້ວກະກັບມາຄືເກົ່າເນາະ. ມື້ນີ້ກະເປັນມື້ຕະຫຼາດບ້ານນາດູເນາະ ທີ່ຂ້າພະເຈົ້າໄດ້ລົງໄປຂາຍເຄື່ອງເນາະ ເປັນປົກກະຕິຂອງຂ້າພະເຈົ້າເນາະ. ແຕ່ວ່າຕະຫຼາດໃນມື້ນີ້ເນາະ ກະຟ້າຝົນນີ້ກະມັນບໍ່ເປັນໃຈເນາະພີ່ນ້ອງເນາະ. ກະມີ ວ່າແລ້ວກະຝົນຕົກຫຼາຍເນາະ ຝົນຕົກແຮງ ກະລູກຄ້າກະບໍ່ຄ່ອຍມີດອກເນາະ ກະເລີຍໄດ້ໂອກາດເນາະ ຂ້າພະເຈົ້າກະເລີຍຊິໄດ້ພາພໍ່ແມ່ພີ່ນ້ອງບ້ານເຮົາເນາະ ໄປເລາະໄປຊົມເບິ່ງເນາະ ວ່າບັນຍາກາດເນາະ ໃນທ້ອງຕະຫຼາດບ້ານເຮົາຊິເປັນຈັ່ງໃດເນາະ ໃນການໃຊ້ຊີວິດ ວິຖີຊີວິດແບບລາວໆເນາະ ວ່າບ້ານເຮົາມີຄວາມເປັນມາແນວໃດ ຂອງຢູ່ແນວກິນເດ້ ມີຫຍັງແດ່ເນາະ. ກະຊິພາພໍ່ແມ່ພີ່ນ້ອງບ້ານເຮົາເນາະ ໄດ້ໄປຊົມໄປເບິ່ງ ໄປເລາະທ່ຽວເບິ່ງວ່າຊິມີຫຍັງແດ່ເນາະ ໂດຍສະເພາະແມ່ນອາຫານທຳມະຊາດເນາະ ມີ ພວກເຮົາມີຫຍັງແດ່ເນາະ. ແຕ່ສຳລັບທີ່ເຮົາໄປເບິ່ງທຳອິດເນາະ ກະມີເປັນ ຊີ້ນໝູ ມີຄຽງເນື້ອເນາະ ພໍ່ແມ່ພີ່ນ້ອງເນາະ ມີເນື້ອຄຽງໝູ ຄຽງງົວເນາະ ກະມາໃຫ້ພໍ່ແມ່ພີ່ນ້ອງບ້ານເຮົາໄດ້ເບິ່ງເນາະ ວ່າມັນສົດສ່ຳໃດເນາະ. ເພາະວ່າພໍ່ຄ້າຄຽງໝູເພິ່ນກະເຮັດເປັນປະຈຳເນາະ ໃນການລົງຕະຫຼາດ ປ້ອນຕະຫຼາດໃຫ້ພີ່ນ້ອງບ້ານເຮົາຈັບຈ່າຍໃຊ້ສອຍ ໄປຊື້ໄປເປັນ ອັນນີ້ເສຍແຫຼເນາະ ກິນ ໄປຮັບປະທານໃນຄອບຄົວເນາະ ເຈົ້າຂອງຄຽງງົວ. ສະນັ້ນເນາະ ມື້ນີ້ກະຖືວ່າ ໃຜສົນໃຈກະຕິດຕໍ່ຫາລາວເດີ ພິເສດຂອງຂ້າພະເຈົ້າເນາະ ຂາຂອງນຳລາວວ່າ ບ້ານເຮົາ ໄປເລາະໄປທ່ຽວ ໄປເລາະໄປຊົມເບິ່ງເນາະ ສິນຄ້າຕ່າງໆ ເປັນເຄື່ອງປ່າຂອງດົງເນາະ ທີ່ພໍ່ແມ່ພີ່ນ້ອງບ້ານເຮົາ ຊາວເມືອງລະຄອນເພັງເນາະ ກະໄດ້ເອົາມາຂາຍໃນທ້ອງຕະຫຼາດເນາະ. ກະຖືວ່າຂອງຢູ່ແນວກິນບ້ານເຮົາກະຍັງອຸດົມສົມບູນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ຄັນຊັ້ນກະຊິພາພໍ່ແມ່ພີ່ນ້ອງເລາະເນາະ ເອົາເບິ່ງໄປນຳກັນເດີພໍ່ແມ່ພີ່ນ້ອງເດີ ໄປ. ເກັບແລ້ວບໍ່? ໂອ້ ຕະຫຼາດມື້ນີ້ເນົ່າຂະໜາດເລີຍ ຕະຫຼາດມື້ນີ້ ຍອມຮັບວ່າເນົ່າ. ຕາຍ ຕາຍ ຕາຍ. ເປັນທີມຂຶ້ນມາບໍ່? ກະດູກ ໝາກໄມ້ພີ່ນ້ອງ ໝາກໄມ້ ໝາກໄມ້ເມືອງໂຂງ ໝາກໄມ້ເມືອງໂຂງ. ແລ້ວຄົນງາມ ຖາມມັນໃຫຍ່ ຖາມນີ້ ວ່າ ເປັນຄົນນາງເອກ. ເອີ ບັກຖົ່ວງາມ ບັກຖົ່ວງາມ. ຊື້ຜັກພີ່ນ້ອງ ຊື້ຜັກ. ຊີ້ນໝູ ຊີ້ນໝູ. ໂອ້ ໄດ້ຂາຍດີເນາະ. ແຕ່ແມ່ນມື້ນີ້ມັນເນົ່າຄັກ ຫຍັງກໍໄດ້. ມາເດີ ມາຊື້ອັນນີ້ຊ່ອຍເຈ້ນົກແດ່. ຈະໄດ້ ຕໍ່ໄປເລີຍ ຖ່າຍໄປເລີຍ ຕໍ່ໄປເລີຍ. ຍັງ 300,000 ປາຍ. ຊື້ເງິນມາໃສ່ ເອີ ມາເບິ່ງ ເອົາມາວາງເອົາລູກໃຫ້ ເອົາມາຈ້າງ. ຫອຍຢູເຄນ ຫອຍຢູເຄນ ແມ່ນບໍ່? ຫອຍຢູເຄນ ຫອຍຢູເຄນ ພີ່ນ້ອງ ຊື້ຊ່ອຍລາວແດ່. ກົບພີ່ນ້ອງ ກົບ ໃສ່ລະ ກົບ ກົບ ໃຜເລີຍບໍ່ກົບກ່ອນ ກົບ ໃຜຢາກໄດ້ມາເອົາເດີ. ບໍ່ເປັນຂອງແທ້ເນາະ ຊ້ຳນ້ຳ ຂອງແທ້ເລີຍນີ້ໄດ໋. ໂອ້ຍ ມາພີ່ນ້ອງ ມາຊື້ຂອງຫວານຊ່ອຍແມ່ໃຫຍ່ແນັດແດ່. ປ້າຈະເລາະຢ່າງດຽວນີ້ຫາ ເລາະ ມັນມີໂອກາດເລາະ ຄົນບໍ່ຫຼາຍກໍເລີຍເລາະ. ເອີ ໃຫ້ລູກຄ້າປາແດກກໍບໍ່ເຮັດເດ້ ເລາະຕິບັດນີ້. ເອີ ບໍ່ມີເທົ່ານັ້ນເທົ່ານີ້ຄືກັນເບິດ. ມີຄົນ ຂາຍດີບໍ່? ຂາຍດີບໍ່? ຂະໜົມ ຊື້ຊ່ອຍລາວຫຼາຍໆແດ່. ເອີ ເອົາມາທີຫຼັງນະ. ລັດທາງຫຼັງເລີຍ ລັດທາງຫຼັງກ່ອນພີ່ນ້ອງເອີຍ. ຮະ? ບໍ່ ບໍ່ໄດ້ໄລ່ເດ້ ຖ່າຍໄປຊື່. ຄົນໄປໃສເບິດເດ້ ຄົນນີ້ເນາະ. ໂອ້ ຖ່າຍວິດີໂອບໍ່? ຫຍັງອັນນະ ນົກບໍ່? ໂອ້ ເໝັນ. ເຫັນ ເໝັນເນາະ. ຖົງລະ 10,000 ເໝັນຖົງລະເທົ່າໃດ? ໂອ້ ຫອຍອີກໂລເທົ່າໃດເດ? ຫອຍເທົ່າໃດວະ? ຮະ? ຊິເປັນຫຍັງ? ບໍ່. ໂອ້. ຫອມ ໂລເທົ່າໃດນີ້? ຂຽດ ໂລ 40. ໂອ້ ຢາກຢູ່ເວີຍ. ຫອຍລ້ຽງບໍ່ວະ? ບໍ່ຫຼຸດບໍ່ຫອຍນີ້? ຫອຍຫຼຸດບໍ່ໄດ້. ຊື້ສອງໂຕ 65 ໄດ້ 5,000 ກີບ. ກໍເອົາຢູ່ເນາະ ນັ້ນນະ ກໍເອົາຢູ່ແລ້ວ. ປາຄໍ່ນີ້ຊິເບິດລະ. ສຳລັບຄລິບນີ້ກໍຂໍຂອບອົກຂອບໃຈເນາະ ນຳພໍ່ນຳແມ່ ນຳພໍ່ແມ່ພີ່ນ້ອງເນາະ ທີ່ເບິ່ງໄດ້ຊົມເນາະ ໃນຄລິບນີ້ເນາະ ກໍຢ່າລືມເນາະ ກົດໄລກົດແຊໃຫ້ຜູ້ຂ້າແດ່ເດີ. ກົດຖືກໃຈ ກົດ Subscribe ກົດຕິດຕາມເນາະ ເພື່ອຈະໄດ້ຮັບຊົມໃນຄລິບຕໍ່ໄປເນາະ. ກໍຂໍຂອບໃຈ.